ເຮໂລ ສະບາຍດີທຸກຄົນ. ຖ້າເວົ້າເຖິງເມນູຊຸບຜັກແລ້ວ ສຳລັບແມ່ແກ້ວກໍຖືວ່າເປັນເມນູໂປດເລີຍແຫຼະເນາະ. ສະຫຼຸບແລ້ວເດືອນໜຶ່ງມີຢູ່ 30 ມື້ ແມ່ແກ້ວກິນເມນູຊຸບຜັກນີ້ໄປແລ້ວຢູ່ 20 ມື້. ອັນທີ່ຈິງກໍບໍ່ແມ່ນບໍ່ມີຊີ້ນມີປາກິນໃດ໋, ສຳລັບຊີ້ນປາຫັ້ນກໍເຕັມຕູ້ເຢັນຢູ່, ຈັກເຕັມບໍ່ເຕັມເລີຍເນາະ, ວ່າແຕ່ເປີດຊ່ອງຟຣີດອອກມາວ່າຊັ້ນ ຊີ້ນປາຈົນວ່າເຕັມອັດຍາດເລີຍ. ແຕ່ວ່າແມ່ແກ້ວຫັ້ນເປັນຄົນບໍ່ຄ່ອຍມັກກິນຊີ້ນປານໃດຫັ້ນນະ, ສ່ວນຫຼາຍຈະມັກກິນຈຳພວກຜັກນີ້ຫຼາຍກວ່າ. ເພາະສະນັ້ນແມ່ແກ້ວຫັ້ນນະ ຈຶ່ງມັກເຮັດສວນ ແລ້ວກໍມັກປູກຜັກຂະໜາດເລີຍໃດ໋, ເພາະວ່າປູກໄວ້ມັນກໍກຸ້ມຄ່າຫັ້ນນະ, ຍ້ອນວ່າໂຕເອງຫັ້ນມັກກິນ. ແຕ່ຈຸດພິເສດຂອງແມ່ແກ້ວເນາະ ເວລາເຮັດສວນ ແລະ ປູກຜັກຫັ້ນ ແມ່ແກ້ວຈະປູກຢ່າງລະໜ້ອຍ, ຈະເນັ້ນການປູກຜັກຫຼາຍໆຊະນິດ ຫຼາຍໆຢ່າງ. ເວລາຍ່າງເຂົ້າສວນໄປ ຕ້ອງການຫຍັງກໍໃຫ້ມັນມີຫັ້ນນະ. ໂດຍສະເພາະເວລາທີ່ເຮົາມີຜັກຫຼາຍຢ່າງຫັ້ນນະ, ເວລາເກັບມາເຮັດຊຸບຜັກແບບນີ້ ຍ່າງເຂົ້າສວນໄປກໍຖືວ່າຄົບຈົບຢູ່ບ່ອນດຽວເລີຍ. ເຂົ້າໄປເກັບເອົາບາດໃດ ເວລາກັບອອກມາກໍບໍ່ຫຼຸດແລະເກົ້າຢ່າງ 10 ຢ່າງ. ສ່ຳຊິເຮັດຊຸບນີ້ກໍພໍໄດ້ເກັບໄດ້ກິນຢູ່, ບໍ່ຄ່ອຍໄດ້ອອກຕະຫຼາດເລີຍ ຄັນວ່າເວລາຊິເຮັດຊຸບຜັກຫັ້ນນະ. ເກັບເອົາແຕ່ຢູ່ສວນນີ້ກໍຖືວ່າເຫຼືອກິນແລ້ວ. ສຳລັບຜັກຊຸບທີ່ແມ່ແກ້ວເກັບມາມື້ນີ້ເນາະ ແມ່ແກ້ວກໍຈະນຳມາຊ້ອມກ່ອນ, ຫຼັງຈາກນັ້ນກໍນຳມາລ້າງນ້ຳທຳຄວາມສະອາດດີໆ. ຫຼັງຈາກທີ່ລ້າງກະວ່າສະອາດດີແລ້ວເນາະ ກໍນຳມາຕົ້ມ ຫຼືວ່ານຳມາລວກ. ກໍຈະເອົາຖົ່ວແປບກັບໜໍ່ບົງຫວານນີ້ນຳມາລວກກ່ອນ. ເພາະວ່າຖົ່ວແປບກັບໜໍ່ບົງຫວານສອງອັນນີ້ ມັນກໍເປັນອັນທີ່ນານສຸກແດ່. ຫຼັງຈາກລວກກະວ່າສຸກດີແລ້ວ ຈຶ່ງຕາມດ້ວຍການໃສ່ຜັກລົງໄປ. ສຳລັບຜັກເນາະ ກໍບໍ່ຈຳເປັນຕ້ອງລວກດົນ, ລວກພໍຜັກມັນຍຸບແລ້ວກໍຢ່າ. ຫຼັງຈາກທີ່ລວກກະວ່າໄດ້ແລ້ວ ຫາເອົາຊາມເພື່ອມາຕັກຜັກອອກໃສ່ໄວ້. ຫຼັງຈາກນັ້ນເນາະ ກໍເຄ່ຍໆ ເບີຍໆ ແຜ່ໆ ມັນອອກແດ່ ເພື່ອໃຫ້ຜັກມັນລະບາຍຄວາມຮ້ອນອອກ, ຜັກຂອງເຮົາຈຶ່ງເປັນສີຂຽວງາມ. ເວລານຳມາເຮັດສີສັນໜ້າຕາ ມັນຈຶ່ງເປັນຕາແຊບຕາຢູ່ຕາກິນຫັ້ນນະ. ຫຼັງຈາກທີ່ລວກຜັກແລ້ວເນາະ ກໍເອົາງາມາລົງໃສ່ໝໍ້ເພື່ອກຽມຈະຂົ້ວຕໍ່. ສຳລັບການຂົ້ວງາເນາະ ກໍຈະເຮັດໄຟອ່ອນໆ ແລ້ວກໍຄ່ອຍໆຂົ້ວໄປ, ກໍຈະໃຊ້ເວລາຂົ້ວບໍ່ດົນເນາະ, ຂົ້ວພໍງາມັນເລີ່ມເປັນສີເຫຼືອງໆ ແລ້ວກໍເລີ່ມເຕັ້ນຕອກແຕກ ກໍຖືວ່າໄດ້ແລ້ວ. ເວລາເຮົາຂົ້ວໄປກໍສັງເກດໄປນຳເນາະ, ເມັດງາມັນຈະແຕກດັງຕອກແຕກຕອກແຕກ ແລ້ວກໍເຕັ້ນຂຶ້ນເຕັ້ນລົງ ກໍສະແດງວ່າແບບນັ້ນໄດ້ແລ້ວເນາະ. ຫຼັງຈາກທີ່ຂົ້ວກະວ່າໄດ້ແລ້ວເນາະ ເຮົາກໍນຳເອົາມາລົງໃສ່ຄົກເພື່ອຈະຕຳ. ໃນການຕຳເນາະ ກໍຈະບໍ່ຕຳໃຫ້ມັນແຫຼກຫຼາຍປານໃດ, ຕຳພໍເມັດມັນແຕກແລ້ວກໍຢ່າ. ຫຼັງຈາກທີ່ຕຳງາແລ້ວເນາະ ກັບມາເບິ່ງເຄື່ອງຫອມທີ່ໝົກໄຟໄວ້ກໍເລີ່ມສຸກພໍດີ. ສຳລັບເຄື່ອງຫອມເນາະ ກໍຈະນຳມາໝົກໄຟເອົາແບບນີ້ຫັ້ນແຫຼະ ມັນຈຶ່ງມີຄວາມຫອມດີ. ຜູ້ໃດບໍ່ໄດ້ດັງໄຟແບບນີ້ເນາະ ກໍສາມາດນຳໄປຂົ້ວເອົາກໍໄດ້. ແຕ່ສຳລັບແມ່ແກ້ວຫັ້ນມັກນຳເອົາມາໝົກໄຟເອົາແບບນີ້ຫຼາຍກ່ອນ, ຄິດວ່າມັນຈະຫອມຄັກກ່ອນເຮົານຳເອົາໄປຂົ້ວເອົາຫັ້ນນະ. ຫຼັງຈາກນັ້ນກໍເອົາເຄື່ອງຫອມທຸກຢ່າງລົງໃສ່ຄົກເພື່ອຕຳ. ເຄື່ອງຫອມທີ່ຕຳໃສ່ຊຸບເນາະ ກໍຈະມີຫົວຜັກບົ່ວ, ຫົວຜັກທຽມ, ຫົວຂີງ, ຫົວຂ່າ ແລ້ວກໍໝາກເຜັດ. ຫຼັງຈາກທີ່ຕຳແລ້ວເນາະ ກໍນຳເອົາມາລົງໃສ່ຜັກທີ່ເຮົາຕຽມໄວ້ຫັ້ນໄດ້ເລີຍ. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອກັບແປ້ງນົວລົງໄປ, ກໍທຳການຄົນການຊາວໄດ້ເລີຍ. ໃນການຊາວນີ້ເນາະ ກໍຈະເຮັດມືເບົາໆ ຄ່ອຍໆຊາວໄປ, ໃຊ້ເວລາຊາວເອົາດົນໆແດ່, ຄ່ອຍຊາວຄ່ອຍນວດໄປ ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ. ແລະ ຜັກທີ່ຊາວເລີ່ມເປັນສີນຸ້ມໆຢູ່ໃນມື ຈຶ່ງຕາມດ້ວຍການໂຮຍງາຂົ້ວໃສ່ລົງໄປ. ຫຼັງຈາກທີ່ໃສ່ງາໂຮຍລົງໄປແລ້ວ ກໍທຳການຄົນການຊາວໄປຕໍ່ອີກຈັກໜ່ອຍ. ໃນການເຮັດຊຸບຜັກເນາະ ເວລາທີ່ໂຮຍງາລົງໄປແລ້ວ ຮູ້ສຶກວ່າຊຸບຜັກໄດ້ສົ່ງກິ່ນຫອມຫວນຊວນກິນຂຶ້ນມາທັນທີເລີຍ. ວິທີກິນຊຸບຜັກຂອງແມ່ແກ້ວເນາະ ຖ້າຢາກກິນໃຫ້ແຊບກໍຕ້ອງນຳເອົາເຂົ້າໜຽວມາເຮັດເປັນປັ້ນເພື່ອບ່າຍ. ເອົາເຂົ້າໜຽວຂຶ້ນມາບີໃຫ້ມັນເປັນປັ້ນແລ້ວກໍຫຍິບຊຸບຜັກມາຢອງໃສ່. ເວລາບ່າຍກິນແບບນີ້ຮູ້ສຶກວ່າມັນຟິນສຸດໆເລີຍແຫຼະ. ມາເດີທຸກຄົນ ມາຈົກເຂົ້າໜຽວບ່າຍຊຸບຜັກແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.